ກະເປັນເລື່ອງເສົ້າເນາະທຸກຄົນ ກໍຄືເກີດເຫດການທີ່ວ່າໃຜກໍບໍ່ຢາກໃຝ່ຝັນ ແຕ່ວ່າມັນເປັນກົດເກນຂອງທຳມະຊາດ ຄືທາງພີ່ນ້ອງເຮົາເອງເສຍຊີວິດຕັ້ງແຕ່ມື້ຄືນນີ້ເນາະ. ຕອນນີ້ກໍໃກ້ຊິໄປສົ່ງສະການແລ້ວ. ອັນນີ້ກໍຄືໂລງສົບຜູ້ເສຍຊີວິດ ຫຼືວ່າຜູ້ຕາຍນັ້ນເອງເນາະ ທີ່ເປັນພີ່ນ້ອງຂອງເຮົາເອງ. ອີກວິຖີຊີວິດຂອງຄົນຊົນເຜົ່າເນາະ ໃນເມື່ອມີຄົນຕາຍກໍຕ້ອງໄດ້ຕີກອງ ແລະກະຄົນໃນບ້ານກໍສາມັກຄີກັນ ມາເຕົ້າໂຮມກັນ ມາຊ່ອຍກັນ. ອັນນີ້ເຮົາຖ່າຍເປັນບັນຍາກາດຕອນເຊົ້າ ເພາະວ່າເຂົາຕີກອງມາຕັ້ງແຕ່ມື້ຄືນນີ້ເນາະ ເລີ່ມຕົ້ນຕັ້ງແຕ່ເວລາ 7 ໂມງມື້ວານນີ້ເນາະ ແຕ່ເຮົາຄາວຽກຫຼາຍກໍເລີຍບໍ່ໄດ້ຖ່າຍ. ເຮົາໄດ້ມີໂອກາດ ເປັນເວລາວ່າງ ເຮົາໄດ້ຖ່າຍຊ່ວງຕອນເຊົ້າ. ກັບອີກບໍ່ດົນກໍໄດ້ໄປສົ່ງສະການແລ້ວ ເພາະວ່າຕາມຮີດຄອງປະເພນີຂອງຊົນເຜົ່າຕາໂອ້ຍ ແມ່ນເຮົາຈະບໍ່ໄດ້ເຜົາສົບ ເຮົາຈະຝັງເອົາ. ເຊິ່ງເຫດການນີ້ໃຜກໍບໍ່ຢາກປາດຖະໜາເນາະ ແຕ່ມັນເປັນກົດເກນຂອງທຳມະຊາດ ເຮົາແບບກຳນົດບໍ່ໄດ້ວ່າເຮົາເລືອກບໍ່ໄດ້ເນາະ ຮອດເວລາກໍເຮົາຕ້ອງໄປ. ທຸກຄົນຢູ່ໃນໂລກນີ້ກໍບໍ່ມີໃຜແນ່ນອນ. ຕາມຮີດຄອງປະເພນີກໍຈະມີຄົນຕາຍກໍຕ້ອງໄດ້ມີຕົ້ນກ້ວຍເນາະ ແລະ ມີໄກ່ນ້ອຍໂຕໜຶ່ງ ເອົາໄປ ບໍ່ແມ່ນຝັງໄກ່ນ້ອຍ ເຮົາໄປປ່ອຍໄວ້ນະ ໃຫ້ເພິ່ນລ້ຽງ. ຕອນນີ້ກຳລັງກະກຽມມັດອັນນັ້ນໂລງກັບໄມ້ເນາະ ເພື່ອແບກຫຼາຍໆຄົນຈັ່ງຊິໄດ້ເນາະ ເພາະວ່າຕາມຮີດຄອງປະເພນີນັ້ນ ເຮົາໃຊ້ລົດບໍ່ໄດ້ ເຮົາຕ້ອງໄດ້ແບກ. ຕອນນີ້ກໍອອກໄປສົ່ງສະການແລ້ວນະທຸກຄົນ.